ະບາຍດີ ຕິ່ງຈາກຊ່ອງຢູທູບລາວທ້ອງຖິ່ນ. ມື້ນີ້ຈະພາມາຊົມທົ່ງນາ ແລະ ຕາກ້າທີ່ຊາວນາໄດ້ກະກຽມໄວ້ເພື່ອເລີ່ມລະດູການເຮັດນາແຊງເນາະ. ຈະເປັນແນວໃດ ໄປຕິດຕາມຊົມກັນເລີຍ. ນ້ຳໃນການເຮັດນາແຊງນີ້ແມ່ນນ້ຳຈາກຄອງຊົນລະປະທານ. ໃນຊ່ວງລະດູແລ້ງ ລະຫວ່າງເດືອນ 11 ຫາເດືອນ 1 ນີ້ ແມ່ນລະດູການເຮັດນາແຊງ. ໂອ້ໂຫ ຫອຍຫຼາຍໆ. ບໍ່ວ່າຈະເປັນນາປີ ຫຼື ນາແຊງ ທົ່ງນາບໍລິເວນນີ້ກໍຈະມີຫອຍ. ຕຽມກັດຕົ້ນເຂົ້າຢູ່ແລ້ວເນາະ. ນີ້ເປັນຕາກ້າທີ່ຊາວນາໄດ້ຫວ່ານໄວ້ ໃກ້ຈະໄດ້ຫຼົກດຳແລ້ວ. ອີກປະມານ 2 ອາທິດ ກໍຈະສາມາດຫຼົກມາດຳໄດ້. ຢູ່ຕາມທົ່ງນາ ຊາວນາເພິ່ນກໍຈະປຸກຕູບນ້ອຍແບບນີ້ໄວ້ເນາະ ເອີ້ນວ່າຖຽງນາ ເພື່ອເປັນບ່ອນພັກເຊົາເວລາພັກຜ່ອນ. ເວລາເຮັດວຽກເມື່ອຍໆ ໄດ້ນອນພັກຜ່ອນຕາກລົມເຢັນໆ ເຮັດໃຫ້ຫຼັບສະບາຍດີ. ມີປູກຜັກໄວ້ບໍລິເວນຖຽງນາ. ໃນທ້າຍເດືອນ 12 ແບບນີ້ເນາະ ທົ່ງນາຫຼາຍທົ່ງແມ່ນເພິ່ນກໍໄດ້ເລີ່ມປັກດຳແລ້ວລະ ແຕ່ວ່າສ່ວນຫຼາຍແມ່ນຍັງບໍ່ທັນໄດ້ປັກດຳເທື່ອ ເພາະວ່າຍັງລໍຖ້າໃຫ້ຕົ້ນກ້າໃຫຍ່ອີກປະມານ 2 ອາທິດ ຫຼື 3 ອາທິດ ກໍຈະໄດ້ປັກດຳ. ຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.